ບາຍດີຕອນເຊົ້າທຸກຄົນ, ມື້ນີ້ຊິມາແກງຂີ້ເຫຼັກຄືເກົ່າເນາະ ເພາະວ່າແກງມື້ນັ້ນຕິດໃຈ ເລີຍມາແກງໃໝ່. ເກັບມາບໍ່ຫຼາຍບັດນີ້, ຕອນນັ້ນແກງຫຼາຍໂພດ ກິນບໍ່ເບິດເນາະ. ອັນນີ້ເກັບມາກຳດຽວເນາະ, ໄດ້ຖ້ວຍໜ້ອຍໜຶ່ງ, ເວລາໄປແກງມັນກໍຫຼາຍເນາະ. ອັນຂີ້ເຫຼັກເຮົາຕົ້ມຈືດແລ້ວ, ຕົ້ມສາມນ້ຳ. ມື້ນີ້ໃສ່ເປັນຊີ້ໂຄງໝູເນາະ, ກະດູກໝູອ່ອນນັ້ນແຫຼະ, ອ່ອນໆເລີຍ. ຕອນນັ້ນໃສ່ໝູສາມຊັ້ນກໍແຊບຢູ່, ແຕ່ວ່າມື້ນີ້ມີກະດູກ ກໍເລີຍໃສ່ກະດູກ. ມື້ນີ້ມີຂ່າ ເອີຍ ບໍ່ແມ່ນຂ່າ ຕະໄຄ ໃບບັກກູດ ແລ້ວກໍໃບບັກຂາມເນາະ. ເຮົາຊິຕົ້ມໝູໄວ້ກ່ອນ, ພິກດິບເນາະ ເອົາໄວ້ຕຳແຈ່ວ. ຍານາງເຮົາກໍມີ, ຜັກອີ່ຕູ່ເຮົາກໍຕຽມຮຽບຮ້ອຍ. ດຽວເຮົາຊິໄປຂົ້ວໝູໃຫ້ມັນສຸກ ແລ້ວຕົ້ມໄວ້ໃຫ້ມັນເປື່ອຍເນາະ, ເຮົາຈັ່ງເອົາໄປປັ່ນຂີ້ເຫຼັກກັບອັນຍານາງມາໃສ່ເນາະ. ນີ້ເຮົາເອົາໃສ່ໝູລົງໄປກ່ອນ, ເປີດແກັສ. ເປີດແກັສຂົ້ວ. ຫຼັງຈາກນັ້ນເອົາໃບບັກກູດກັບຕະໄຄກັບອັນສົ້ມເນາະ, ໃບບັກຂາມນີ້ແຫຼະ ໃສ່ລົງໄປ, ຂົ້ວໃຫ້ໝູມັນສຸກ ແລ້ວກໍເອົານ້ຳໃສ່ ແລ້ວກໍຕົ້ມໄວ້ກ່ອນເນາະ. ໃສ່ເກືອພ້ອມດັບຄາວ ເພາະວ່າດຽວໝູມັນບໍ່ເປື່ອຍຫັ້ນນະ, ເວລາແກງມັນບໍ່ແຊບ. ດຽວຂົ້ວກ່ອນເນາະ. ຂົ້ວໃຫ້ໝູມັນສຸກ ແລ້ວເອົານ້ຳມາໃສ່ເນາະ. ກໍໃສ່ຕະໄຄຫຼາຍແດ່ ຈະໄດ້ດັບຄາວອີກ. ຂົ້ວໝູເຮົາເລີ່ມສຸກແລ້ວເນາະ, ເຮົາກໍເອົານ້ຳມາໃສ່, ເຮົາກໍຕົ້ມໄວ້, ຕົ້ມໄປເລື້ອຍໆ. ລະຫວ່າງນີ້ຊິປຸງໄວ້ກໍໄດ້ ຫຼືບໍ່ປຸງກໍໄດ້ເນາະ. ນີ້ເຮົາກໍຊິປຸງໄວ້ເລີຍ, ເຮົາກໍຊິໃສ່ນ້ຳປາແດກລົງໄປເນາະ. ໃສ່ນ້ຳປາແດກໄປແລ້ວໜ້ອຍໜຶ່ງເນາະ, ເຮົາໃສ່ເພີ່ມອີກ ເພາະວ່າກົດຜິດ ກົດຖືກປິດກ້ອງ, ຂໍອະໄພນຳຫຼາຍໆເນາະ. ເຄື່ອງປຸງຕໍ່ມາກໍຄືອັນນີ້ ລົດດີ ແປ້ງນົວ ແລ້ວກໍນ້ຳຕານນິດໜ້ອຍເນາະ, ໃສ່ໄປເລີຍ. ເຮົາຊິປຸງຕອນເຮົາໃສ່ອັນຂີ້ເຫຼັກກໍໄດ້ ຫຼືຊິປຸງກັບໝູກໍໄດ້ເນາະ, ແລ້ວແຕ່ສະດວກເລີຍ. ຂ້ອຍຊິປຸງໄວ້ເລີຍ ເພື່ອຈະໄດ້ໃສ່ຂີ້ເຫຼັກແລ້ວເລີຍເນາະ. ດຽວເຮົາຊິເອົາຢານາງກັບຂີ້ເຫຼັກໄປປັ່ນເນາະ. ອັນນີ້ກໍຕົ້ມໄວ້ເລີຍໝູ. ນີ້ເຂົ້າເຮົາກໍສຸກແລ້ວ, ຄ້າງໄວ້ແຕ່ດົນລະ. ດຽວຊອຍເຂົ້າກ່ອນເນາະ.ນີ້ເຄື່ອງແກງເຮົາມີຜັກອີ່ຕູ່ ແລ້ວກະຕົ້ນຫອມເນາະ, ຂາດບໍ່ໄດ້ກໍຄືຫອມແດງນະ. ອັນນີ້ໃບຢານາງເນາະ, ເຮົາຊິເອົາໄປປັ່ນໃບຢານາງກ່ອນ ແລ້ວຄ່ອຍໄປປັ່ນອັນຜັກຂີ້ເຫຼັກເນາະ, ປັ່ນໃສ່ເຂົ້າເບືອນະ, ໃສ່ເຂົ້າເບືອເຄິ່ງໜຶ່ງ ເອົາໄວ້ຕຳໃສ່ບັກພິກເຄິ່ງໜຶ່ງເນາະ. ລ້າງຮຽບຮ້ອຍແລ້ວ, ແຊ່ນ້ຳໄວ້ຊື່. ອງເອົາແຕ່ນ້ຳ ແລ້ວເອົານ້ຳຍານາງນີ້ເອົາໄປປັ່ນ ໄປປັ່ນຜັກຂີ້ເຫຼັກເຮົາຕໍ່ເນາະ. ເຮົາກໍຊິປັ່ນເອົາແຕ່ນ້ຳນະ ແລ້ວເອົາໄປປັ່ນໃສ່ຜັກຂີ້ເຫຼັກຕໍ່ ມັນຊິໄດ້ງ່າຍ. ພູມແພ້ກໍພູມແພ້. ຖ້າເຮົາບໍ່ໃສ່ເຂົ້າເບືອນີ້ ປັ່ນຍານາງບໍ່ໄດ້ນະ ມັນປັ່ນແບບເຄື່ອງອື່ນບໍ່ຮູ້ ແຕ່ເຄື່ອງປັ່ນອັນນີ້ບໍ່ໄດ້. ຖ້າໃສ່ເຂົ້າເບືອນຳນະ ປັ່ນໄດ້ງ່າຍ. ນີ້ ເຮົາເອົາອັນຜັກຂີ້ເຫຼັກມາປັ່ນເນາະ ເພາະວ່າຕອນເຮົາເອົາໄປຕຳແລ້ວມັນບໍ່ແຫຼກ. ເຮົາມີເຄື່ອງປັ່ນ ເຮົາກໍປັ່ນເອົາ ຕ້ອງຂີ້ອອກມາ ໃຫ້ມັນກະຈາຍກະຈາຍ ເພາະວ່າປັ່ນນ້ຳມັນອອກຕອນເຮົາຕົ້ມ ດຽວມັນປັ່ນບໍ່ໄດ້. ແຕ່ຂີ້ເຫຼັກມັນປັ່ນງ່າຍດອກ ມັນສຸກແລ້ວ. ເອົານ້ຳຍານາງທີ່ເຮົາອັນກອງເອົາແຕ່ນ້ຳມັນເນາະ ເອົາມາໃສ່. ນີ້ ຮຽບຮ້ອຍ ດຽວເຮົາໄປປັ່ນຕໍ່. ຮຽບຮ້ອຍ ບໍ່ຕ້ອງຕຳເສຍເວລາ ເອົາມາປັ່ນໂລດແລ້ວ. ເຮົາມາຕຳເຂົ້າເບືອເນາະ ຊິໃສ່ແກງ ອັນມີຫອມແດງ ແລ້ວກະພິກ ເຂົ້າເບືອທີ່ເຮົາໝາໄວ້ ເຫຼືອຈາກການທີ່ເຮົາໃສ່ປັ່ນກັບຍານາງເນາະ ໃສ່ປັ່ນຍານາງໜ້ອຍໜຶ່ງ. ນີ້ ເຮົາຕຳເຂົ້າເບືອກັບຍານາງຮຽບຮ້ອຍແລ້ວ ເຮົາກໍຊິໄປໃສ່ໝໍ້ເນາະ ບັດນີ້ເນາະ. ຕະແດນ ນີ້ໝູເຮົາກໍພໍດີເລີຍ ພໍດີສຸກ ເອີຍ ພໍດີນ້ຳບົກເນາະ ເພາະວ່າບໍ່ໄດ້ຕ້ອງການນ້ຳຫຼາຍ. ໃສ່ເຂົ້າເບືອທີ່ເຮົາຕຳໃສ່ລົງໄປ. ຄົນມັນເຂົ້າກັນ ແລ້ວເຮົາເອົາອັນທີ່ເຮົາເອົາໄປປັ່ນເນາະ ນີ້ເທລົງເລີຍກັບນ້ຳຍານາງ ຜັກຂີ້ເຫຼັກກັບຜັກ ນ້ຳຍານາງເທລົງໄປ. ເວລາແກງກໍຊິໄດ້ເຂັ້ມຂຸ້ນໜຽວໆເນາະ ເພາະວ່າເຮົາເອົາໄປປັ່ນນະມັນແຫຼກແລ້ວ. ປຸງກໍຮຽບຮ້ອຍແລ້ວ ມີແຕ່ຂັ້ນຕອນສຸດທ້າຍກໍໃສ່ຜັກອີ່ຕູ່ກັບອັນຕົ້ນຫອມກໍແລ້ວເນາະ ແຄ່ແກງເຮົາຮຽບຮ້ອຍ. ນີ້ ແກງແບບສະໄໝໃໝ່ ຕຳບໍ່ໄດ້ກໍປັ່ນເອົາໂລດແລ້ວ. ຊ່ວງນີ້ຕ້ອງຄົນເນາະ ໃຫ້ເຂົ້າເບືອມັນສຸກກ່ອນ ເພາະວ່າດຽວມັນຕິດກົ້ນໝໍ້. ອັນນີ້ ນີ້ແຫຼະ ແກງຜັກຂີ້ເຫຼັກສະໄໝໃໝ່ ສຸດຍອດບໍ່? ໝູເຮົາກໍພໍດີເປື່ອຍພໍດີເນາະ. ດຽວລໍມັນສຸກ ດຽວໄປເດັດຜັກອີ່ຕູ່ລໍກ່ອນ. ຕະແດນ ແກງຂີ້ເຫຼັກເຮົາສຸກແລ້ວເນາະ ສຸກຮຽບຮ້ອຍ. ນີ້ເຮົາໃສ່ຜັກອີ່ຕູ່ກັບ ຕົ້ນຫອມລົງໄປກໍແລ້ວເນາະ ແລ້ວລຽບຮ້ອຍ. ເຂົ້າເບືອກຕິດກົ້ນໝໍ້ເນາະ ຄັນບໍ່ຄົນ ຕ້ອງຄົນແຮງໆ. ຕອນນີ້ຫອມແລ້ວ ສຸກແລ້ວ ໃສ່ລົງໄປ ປຶບ ປຶບ ແລ້ວລຽບຮ້ອຍເນາະ ແກງຂີ້ເຫຼັກຂອງເຮົາ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ. ຄລິບນີ້ກໍຂໍອຳລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.